ກອງປະຊຸມສຳມະນາສ້າງຄວາມເຂັ້ມແຂງຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ, ນະຄອນຫຼວງທົ່ວປະເທດ ໄດ້ຈັດຂຶ້ນໃນວັນທີ 24 ຫາວັນທີ 25 ທັນວານີ້ ຢູ່ທີ່ສະໂມສອນປ້ອງກັນຄວາມສະຫງົບສະໜາມມ້າ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຮອງປະທານຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ, ມີຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ, ນະຄອນຫຼວງ, ແຂວງຊຽງຂວາງ ນຳພາຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງເຂົ້າຮ່ວມ, ໂດຍທ່ານ ວາຢາ ໝອກພູເຂົາ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານເຂົ້າຮ່ວມ. ທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຮອງປະທານຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດ ໄດ້ກ່າວເປີດກອງປະຊຸມ ໂດຍເນັ້ນໃຫ້ເອົາໃຈໃສ່ຕໍ່ກັບວຽກງານສື່ສັງຄົມອອນລາຍ, ມີສະຕິຕໍ່ຕ້ານສື່ສັງຄົມອອນລາຍ, ຜົນປະໂຫຍດ ແລະ ຜົນກະທົບຂອງອິນເຕີເນັດ, ພາລະບົດບາດຂອງອິນເຕີເນັດຕໍ່ກັບການພັດທະນາເສດຖະກິດສັງຄົມ, ການກ້າວກະໂດດຂອງເຕັກໂນໂລຊີ ແລະ ຄວາມຈຳເປັນຕໍ່ກັບການດຳລົງຊີວິດ. ໃນວາລະກອງປະຊຸມ, ຜູ້ແທນຈະໄດ້ຮັບຮູ້ກ່ຽວກັບວຽກງານ ແລະ ການຄຸ້ມຄອງຂອງຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ ແລະ ການຄຸ້ມຄອງຂໍ້ມູນຂ່າວສານຜ່ານອິນເຕີເນັດ, ການຈັດຕັ້ງປະຕິບັດວຽກງານຂ່າວສານ ແລະ ວຽກງານຖະແຫຼງຂ່າວ, ການໃຫ້ຄວາມຮູ້ກ່ຽວກັບການກວດສອບຂ່າວປອມ ແລະ ຂັ້ນຕອນການແຈ້ງຄວາມ, ການຄົ້ນຫາຂໍ້ມູນ ແລະ ແກ້ໄຂບັນຫາສື່ສັງຄົມອອນລາຍ, ການຕອບໂຕ້ຕ້ານກົນອຸບາຍຂອງກຸ່ມຄົນບໍ່ດີ, ຮ່າງບົດສະຫຼຸບການເຄື່ອນໄຫວວຽກງານຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ, ນະຄອນຫຼວງທົ່ວປະເທດ ປະຈຳປີ 2025 ແລະ ທິດທາງແຜນການຕໍ່ໜ້າ, ສະເໜີປັບປຸງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວວຽກງານຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ, ນະຄອນຫຼວງທົ່ວປະເທດ, ລາຍງານຫຍໍ້ກ່ຽວກັບວຽກງານກວດກາຕິດຕາມ ແລະ ຕ້ານຫາງສຽງບໍ່ດີໃນສັງຄົມ, ໜ່ວຍງານ 007/ຄຄອສ, ໜ່ວຍງານ 015/ຄຄອສ, ພິທີເປີດນຳໃຊ້ສາຍດ່ວນຮັບແຈ້ງເຫດຕົວະຍົວະຫຼອກລວງທາງອອນລາຍ LAOC 1533. ນອກນີ້, ຜູ້ແທນກອງປະຊຸມຈະໄດ້ປະກອບຄຳຄິດເຫັນແລກປ່ຽນຕໍ່ກັບວຽກງານຄະນະກຳມະການຄຸ້ມຄອງອິນເຕີເນັດຂັ້ນແຂວງ, ນະຄອນຫຼວງທົ່ວປະເທດ ເພື່ອໃຫ້ວຽກງານດັ່ງກ່າວລວມສູນປະສານງານວ່ອງໄວ, ຕອບໂຕ້ຄືນໃຫ້ທັນເວລາ.